ພຸ້ນແຫຼະພີ່ນ້ອງ ເສັ້ນທາງທີ່ພວກເຮົາຈະໄດ້ເດີນທາງໄປຕໍ່ພຸ້ນ ຂາວໆທາງໜ້າພີ່ນ້ອງ ປິດທາງດຳ ຫຼືວ່າທາງລາດຢາງພີ່ນ້ອງ ຊິໄດ້ຂຶ້ນທາງແດງຢ່າງແທ້ຈິງແຫຼະ. ແຕ່ເກີດມາບໍ່ເຄີຍໄປຈັກເທື່ອເນາະ ເສັ້ນທາງເສັ້ນນີ້ພີ່ນ້ອງ ກໍຊິໄດ້ລອງລຸ້ນເບິ່ງພີ່ນ້ອງ. ເບິ່ງຢູ່ເທິງພີ່ນ້ອງ ມີກັງຫັນລົມປິ່ນພີ່ນ້ອງ ຢູ່ລຸ່ມກໍມີໝູ່ບ້ານພີ່ນ້ອງ ໝູ່ບ້ານ ມີແຕ່ໝູ່ບ້ານກາງຫຸບເຂົາພີ່ນ້ອງ. ຊິເວົ້າວ່າບ້ານຫຼ້າບ້ານໃຫຍ່ກໍບໍ່ໃຫຍ່ພີ່ນ້ອງ ມັນເປັນບ້ານເລັກໆ. ພີ່ນ້ອງ ອັນນີ້ຈະເປັນມຸມສູງຂອງໝູ່ບ້ານ ບ້ານນັກປອກໃໝ່ພີ່ນ້ອງ ກໍຄືທີ່ເຫັນພີ່ນ້ອງ ແຕ່ລະກຸ່ມ ແຕ່ລະບ້ານນີ້ກໍຕ້ອງມີໂຮງຮຽນປະຖົມພີ່ນ້ອງ ໂຮງຮຽນຊັ້ນປະຖົມທ່ານຜູ້ຊົມເອີຍ ທີ່ເຂົາເຈົ້າໄດ້ເອົາໃຈໃສ່ໃຫ້ ອຳນວຍຄວາມສະດວກໃນການຮຽນຮູ້ຂອງນັກຮຽນຊັ້ນປະຖົມພີ່ນ້ອງເອີຍ ເພື່ອບໍ່ໃຫ້ກືກໜັງສືທ່ານຜູ້ຊົມເອີຍ. ເພາະວ່າສ່ຳຊິໄດ້ໄປຮຽນບ່ອນອື່ນ ບ້ານອື່ນ ເມືອງ ເຂດອື່ນ ກະໄລຍະທາງກະໄກພີ່ນ້ອງເອີຍ ກະຄືທີ່ເຫັນແຫຼະພີ່ນ້ອງເອີຍ ເສັ້ນທາງກະຫຍຸ້ງຍາກແຫຼະທ່ານຜູ້ຊົມເອີຍ. ເຂົາເຈົ້າກະໄດ້ໃຫ້ສ້າງໂຮງຮຽນ ຢ່າງໜ້ອຍກະຕ້ອງມີຊັ້ນປະຖົມໃຫ້ແກ່ນ້ອງໆເດັກນ້ອຍໃຫ້ໄດ້ຮຽນຮູ້ຫັ້ນແຫຼະພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງ ເສັ້ນທາງທີ່ພວກເຮົາຈະໄດ້ເດີນທາງໄປຕໍ່ພຸ້ນ ຂາວໆທາງໜ້າພີ່ນ້ອງ ປິດທາງດຳ ຫຼືວ່າທາງລາດຢາງພີ່ນ້ອງ ຊິໄດ້ຂຶ້ນທາງແດງຢ່າງແທ້ຈິງແຫຼະ. ແຕ່ເກີດມາບໍ່ເຄີຍໄປຈັກເທື່ອເນາະ ເສັ້ນທາງເສັ້ນນີ້ພີ່ນ້ອງ ກໍຊິໄດ້ລອງລຸ້ນເບິ່ງພີ່ນ້ອງ ວ່າຈະເປັນຈັ່ງໃດທ່ານຜູ້ຊົມ ມາລຸ້ນເບິ່ງລຸ້ນຊົມນຳກັນພີ່ນ້ອງ. ໂອ້ ຊິບໍ່ຍາກກວ່າເສັ້ນທາງບ້ານດັກປອກບໍ? ໂທ້ ໂທ້ ພີ່ນ້ອງ ຍາມແລ້ງນີ້ແມ່ນບໍ່ໄດ້ເລີຍ ອີ່ຫຼີເລີຍພີ່ນ້ອງ. ນ້ອຍບ່າວລາວໃຕ້ຊິຂຶ້ນໄດ້ບໍ່ນໍພີ່ນ້ອງ? ກໍບໍ່ເຄີຍຂັບ ບໍ່ເຄີຍຂີ່ເສັ້ນທາງມາຍາກປານນີ້ເດ້ພີ່ນ້ອງ. ໂອ້ຍ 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 ຕາຍ ຕາຍ ພີ່ນ້ອງ ຈົນສັ່ນແລ້ວພີ່ນ້ອງ ບໍ່ກ້າເດ້ ມັນບໍ່ຂຶ້ນ. ມັນສັ່ນແຮງພີ່ນ້ອງເອີຍ ເສັ້ນທາງ. ໂອ້ຍ ໂອ້ຍ ຊິມີບ່ອນຍາກກວ່ານີ້ອີກບໍ່ນໍພີ່ນ້ອງເອີຍ ເສັ້ນທາງ. ນີ້ ພີ່ນ້ອງ ສອດບ່ອນບ້ານດັກປອກເກົ່າພີ່ນ້ອງ ພຸ້ນແຫຼະ. ທາງໜ້າມີກັງຫັນລົມພີ່ນ້ອງ ທີ່ສາມາດເບິ່ງເຫັນໄດ້ທ່ານຜູ້ຊົມເອີຍ. ເສັ້ນທາງທີ່ເຮົາຈະຜ່ານພຸ້ນແຫຼະ ກໍທາງນັ້ນພຸ້ນພີ່ນ້ອງ. ພີ່ນ້ອງ ເສັ້ນທາງຍາມແລ້ງກໍປະມານນີ້ພີ່ນ້ອງ ຍາມຝົນແຮງໜັກກວ່ານີ້ຕິ. ຈະເປັນໂຮງຮຽນທ່ານຜູ້ຊົມ. ຕັມທີ່ທ່ານຜູ້ຊົມເອີຍ. ໂອເຄ ນີ້ເປັນບ້ານນາປອກເກົ່າພີ່ນ້ອງເອີຍ. ນີ້ບ້ານນາປອກເກົ່າພີ່ນ້ອງເອີຍ, ທາງນັ້ນຈະເປັນບ້ານນາປອກໃໝ່ພີ່ນ້ອງເອີຍ. ມາລຸ້ນເບິ່ງພີ່ນ້ອງເອີຍ ວ່າຈະເປັນຈັ່ງໃດບ້ານນາປອກໃໝ່ພີ່ນ້ອງເອີຍ. ທາງນີ້ໜ້າຈະມີການກໍ່ສ້າງເສັ້ນທາງ ຫຼືວ່າຂົວພີ່ນ້ອງເອີຍ. ເຈົ້າຊິໄດ້ເຮັດຂົວຕື່ມພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຮອດບ້ານນາປອກໃໝ່ແລ້ວເດີທຸກຄົນ. ມື້ນີ້ກໍຊິໄດ້ມາສຳຜັດພາບບັນຍາກາດທາງໝູ່ບ້ານ ບ້ານນາປອກໃໝ່ອີກແລ້ວພີ່ນ້ອງເອີຍ. ມື້ນີ້ມາເບິ່ງມາຊົມນຳກັນ ບັນຍາກາດພາຍໃນໝູ່ບ້ານຂອງເຂົາເຈົ້າວ່າຈະເປັນຈັ່ງໃດທ່ານຜູ້ຊົມເອີຍ. ສຳລັບເຂດນອກບ້ານກໍມີການປູກຜັກປູກໝີ່ ມີຜັກຫຼາຍ. ມີປູກຜັກແບບປະສົມປະສານທ່ານຜູ້ຊົມເອີຍ, ມີທັງຜັກກາດ ຜັກອັນນີ້ຫຼາຍໆຢ່າງທ່ານຜູ້ຊົມເອີຍ. ປູກລວມກັນ ປູກຜັກບົວ. ໜ້າຈະບໍ່ຄ່ອຍມີຄົນຢູ່ເຮືອນ ເປັນອັນຕະລາຍຕາມເບິ່ງ. ມີບໍ່ນໍຄົນຢູ່ເຮືອນຢູ່ຊານ? ມີຢູ່ພີ່ນ້ອງເອີຍ. ຈະເອົາເສຍກ່ອນ ສົມ. ໂອ້ ພີ່ນ້ອງເອີຍ ເພາະມັນເລິກທ່ານຜູ້ຊົມເອີຍ. ກັງຫັນລົມພີ່ນ້ອງເອີຍ ພຸ້ນແຫຼະ ເລີ່ມປິ່ນເລີຍພີ່ນ້ອງເອີຍ. ໂອ້ ທ່ານຜູ້ຊົມເອີຍ. ຢູ່ຈຸດນີ້ພີ່ນ້ອງເອີຍ. ໂອ້ ເນາະ. ໂອ້ ມີສຽງຢູ່ເນາະ. ຫ້ວຍ ຄັນວ່າມັນປິ່ນໄວ້ ມັນຊິບໍ່ດັງພິລຶກບໍ່? ຫຼືວ່າເຂົາໃຫ້ມັນປິ່ນດັງສ່ຳ ປິ່ນໄວ້ສ່ຳນັ້ນບໍ່? ພຸ້ນແຫຼະພີ່ນ້ອງເອີຍ ກັງຫັນລົມ. ປາດ ທ່ານຜູ້ຊົມເອີຍ ແຕ່ວ່າເຫັນປິ່ນໃບໜຶ່ງພີ່ນ້ອງເອີຍ ແລ້ວ ອັນໜຶ່ງພີ່ນ້ອງເອີຍ. ຫຼັງຈາກນັ້ນ ຫຼືວ່າເຂົາເຈົ້າຍັງບໍ່ທັນໄດ້ທຳການແບບວ່າເຊື່ອມຕໍ່ໃຫ້ມັນເປັນໄປບໍ່ພີ່ນ້ອງເອີຍ. ພີ່ນ້ອງເອີຍ ອັນນີ້ຈະເປັນມຸມສູງຂອງໝູ່ບ້ານ ບ້ານຫຼັກປອກໃໝ່ພີ່ນ້ອງເອີຍ. ກະຄືທີ່ເຫັນພີ່ນ້ອງເອີຍ ແຕ່ລະກຸ່ມ ແຕ່ລະບ້ານນີ້ກະຕ້ອງມີໂຮງຮຽນປະຖົມພີ່ນ້ອງເອີຍ ໂຮງຮຽນຊັ້ນປະຖົມທ່ານຜູ້ຊົມເອີຍ ທີ່ເຂົາເຈົ້າໄດ້ເອົາໃຈໃສ່ໃຫ້ອຳນວຍຄວາມສະດວກໃນການຮຽນຮູ້ຂອງນັກຮຽນຊັ້ນປະຖົມພີ່ນ້ອງເອີຍ ເພື່ອບໍ່ໃຫ້ກືກໜັງສືທ່ານຜູ້ຊົມເອີຍ. ເພາະວ່າສ່ຳຊິໄດ້ໄປຮຽນບ່ອນອື່ນ ບ້ານອື່ນ ເມືອງ ເຂດອື່ນ ກະໄລຍະທາງກະໄກພີ່ນ້ອງເອີຍ. ກະຄືທີ່ເຫັນແຫຼະພີ່ນ້ອງເອີຍ ເສັ້ນທາງກະຫຍຸ້ງຍາກແຫຼະທ່ານຜູ້ຊົມເອີຍ. ເຂົາເຈົ້າກະໄດ້ໃຫ້ສ້າງໂຮງຮຽນ ຢ່າງໜ້ອຍກະຕ້ອງມີຊັ້ນປະຖົມໃຫ້ແກ່ນ້ອງໆເດັກນ້ອຍໃຫ້ໄດ້ຮຽນຮູ້ຫັ້ນແຫຼະພີ່ນ້ອງເອີຍ. ສຳລັບເຂດບ້ານຫຼັກປອກໃໝ່ ແມ່ນໜ້າຈະເປັນໝູ່ບ້ານ ບ້ານກະເປັນຊົນເຜົ່າຕາຫຼຽງພີ່ນ້ອງເອີຍ ສ່ວນຫຼາຍໜ້າຈະແມ່ນຊົນເຜົ່າຕາຫຼຽງທ່ານຜູ້ຊົມເອີຍ. ກະເຮືອນຊານບ້ານຊ່ອງ ກະເຂດນີ້ກະຖືວ່າມີທັງເຮືອນກໍ່ ແລະກະເຮືອນຕັ້ງພີ່ນ້ອງ ເຮືອນຕັ້ງກໍ່ ເຮືອນໄມ້ພີ່ນ້ອງເອີຍ ທັງພື້ນທຳມະດາທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ພາບບັນຍາກາດກະຖືວ່າລົມເຢັນຈ້ອຍໆ ພີ່ນ້ອງເອີຍ ລົມພັດ ແລະກະຄືທີ່ເຫັນທາງນັ້ນຈະເປັນກັງຫັນລົມ ກຳລັງປິ່ນພີ່ນ້ອງເອີຍ ພຸ້ນ ປິ່ນອັນໜຶ່ງພີ່ນ້ອງເອີຍ ຍັງບໍ່ທັນໄດ້ປິ່ນເບິດທ່ານຜູ້ຊົມເອີຍ. ພີ່ນ້ອງເອີຍ ປະມານນີ້ທ່ານຜູ້ຊົມເອີຍ ກະຢາກເຂົ້າໄປສຳຜັດໃກ້ໆ ແຕ່ພີ່ນ້ອງເອີຍ ບໍ່ຮູ້. ເບິ່ງຢູ່ເທິງພີ່ນ້ອງເອີຍ ມີກັງຫັນລົມປິ່ນພີ່ນ້ອງເອີຍ ຢູ່ລຸ່ມກໍມີໝູ່ບ້ານພີ່ນ້ອງເອີຍ ໝູ່ບ້ານ ມີແຕ່ໝູ່ບ້ານກັ້ງຫຸບເຂົ້າພີ່ນ້ອງເອີຍ. ຊິເວົ້າວ່າບ້ານຫຼ້າບ້ານໃຫຍ່ກໍບໍ່ໃຫຍ່ພີ່ນ້ອງເອີຍ ມັນເປັນບ້ານເລັກໆ ເປັນບ້ານເລັກໆ ທ່ານຜູ້ຊົມເອີຍ. ຜ່ານມາແຕ່ກີ້ນີ້ແມ່ນທາງໜ້າປິ່ນພີ່ນ້ອງເອີຍ ຕໍ່ມາກໍທາງກາງ ແລະສຸດທ້າຍກໍທາງຫຼັງສຸດພຸ້ນແຫຼະພີ່ນ້ອງເອີຍ. ມັນປ່ຽນແບບວ່າມັນປ່ຽນກັນ ຫຼືວ່າຜັນກັນພີ່ນ້ອງເອີຍ ທີ່ກັງຫັນລົມໄດ້ປິ່ນທ່ານຜູ້ຊົມເອີຍ. ໃກ້ຊິຮອດໝູ່ບ້ານແລ້ວພີ່ນ້ອງເອີຍ. ເປັນບ້ານໃຕ້ ກໍບໍ່ແນ່ໃຈວ່າເປັນໝູ່ບ້ານຫຍັງເນາະ ທາງນີ້ ບໍ່ແນ່ໃຈວ່າເປັນໝູ່ບ້ານຫຍັງທາງນີ້. ເຈົ້າຊິໃຫ້ເຂົ້າມາໃນເຮືອນຫຼືບໍ່ ເຂົ້າໃນບ້ານຫຼືບໍ່ພີ່ນ້ອງເອີຍ. ຢຸດເບິດແລ້ວພີ່ນ້ອງເອີຍ. ຢຸດໝົດແລ້ວພີ່ນ້ອງເອີຍ. ບາງຢ່າງນີ້ປິ່ນພີ່ນ້ອງ. ໂອ້ ທາງນີ້ເຂົາເຈົ້າກໍມີໂຕໝໍ້ເຮັດນາແດ່ ສົມມຸດ. ນ້ຳໃນກໍຖືວ່າມີຕະຫຼອດປີພີ່ນ້ອງເອີຍ ຍາມແລ້ງກໍແບບນີ້ກໍຍັງມີພີ່ນ້ອງເອີຍ. ເຫັນຜັກ ປູກຜັກປູກໝີ່ ນ້ຳໄຫຼເລີຍພີ່ນ້ອງເອີຍ. ເບິ່ງພີ່ນ້ອງເອີຍ ວ່າຈະເປັນໝູ່ບ້ານຫຍັງພີ່ນ້ອງເອີຍ ມາລຸ້ນເບິ່ງນຳກັນ. ບ້ານດາກຊຶມ ພີ່ນ້ອງເອີຍ ບ້ານດາກຊຶມ ເປັນບ້ານສາມັກຄີ. ໂອ້ຍ ໂຮງຮຽນບ້ານດາກຊຶມ ພີ່ນ້ອງເອີຍ. ເສັ້ນທາງ ແລະ ໝູ່ບ້ານຂອງເຂົາເຈົ້າ. ທາງນັ້ນຈະເປັນບ້ານເຂົາ.